ໄປນຳກັນທີ່ສະຫຍາມຄູບູຕ້າ. ເຄື່ອງຈັກນີ້ນຳເຂົ້າຈາກປະເທດໄທເດີທຸກຄົນເດ້. ຂອງລາວນີ້ບໍ່ມີເດ້ ມີແຕ່ເອົາມາໃຊ້. ມັນແຈບເລີຍຫວາ. ປະເທດລາວນີ້ມ້າງສ້ອມແປງເປັນເນາະ ແຕ່ຜະລິດບໍ່ເປັນ. ນີ້ ມ້າງປະກອບໄດ້. ພາກການກະເສດນີ້ສ່ວນຫຼາຍຊິແມ່ນນຳເຂົ້າຈາກປະເທດໄທເບິດ ເຄື່ອງມືການກະເສດ. ສຳລັບຄັນນາໃໝ່ນີ້ແມ່ນປູກໝາກສາລີ ປູກໝາກແຕງ ໝາກໂມໃສ່ນີ້ ໄດ້ເລື່ອງເລີຍນີ້. ໂອ້ຍ ຊິຫາປາຫຍັງຊະ? ປາຈີນບັກຫຼາຍໆ ມັນຍັງເອົາມາປ່ອຍຢູ່. ວ່າເບິ່ງໄລ່ຍາມເຮົາມາເອົາ ເຕັ້ນດຸງເດັ່ງດຸງເດັ່ງຢູ່. ຢູ່ໃສກໍນົກເຂົາລົງກິນເຂົ້າ ເວົ້າ ຈັ່ງເວົ້າ ຕ້ອງຖາມຫົວໜ້າເພິ່ນຢູ່ໃກ້ນີ້ແຫຼະ. ບໍ່ໄດ້ແລ້ວ. ຝົນຕົກໃໝ່ເຮົາແຮ່ງບໍ່ວົນແລ້ວນ້ຳໜອງ. ເຮົາ